ຫຼວງພະບາງເລັ່ງຈັດສັນພ້ອມຍຶດປ້າຍຜິດລະບຽບ ແລະ ເຮັດບົດບັນທຶກກັບເຈົ້າຂອງຮ້ານທີ່ລະເມີດ. ຂ່າວແຂວງຫຼວງພະບາງລາຍງານວ່າ ວັນທີ 6 ກັນຍາ 2025 ເຈົ້າໜ້າທີ່ຈັດສັນຄວາມເປັນລະບຽບພາຍໃນເທດສະບານນະຄອນຫຼວງພະບາງ ເພື່ອໃຫ້ເທດສະບານນະຄອນຫຼວງພະບາງເປັນເມືອງທີ່ໜ້າຢູ່ໜ້າທ່ຽວຊົມ ເພື່ອດຶງດູດເອົາບັນດາແຂກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະຂາຍເຄື່ອງຕາມທາງຍ່າງ, ບໍ່ເຕີມຮ້ານ, ເຕີມແງບກວມເອົາບ່າທາງເປັນຈຳນວນຫຼວງຫຼາຍ, ປ້າຍໂຄສະນາບໍ່ມີພາສາລາວ, ຊື່ຂອງຮ້ານອາຫານ, ຮ້ານກິນດື່ມບໍ່ເໝາະສົມ, ການຈອດລົດບໍ່ຖືກລະບຽບຂອງການສັນຈອນ, ການຈັດວາງກະຕ່າຂີ້ເຫຍື້ອບໍ່ຖືກຈຸດ ແລະ ບໍ່ຖືກຕາມກຳນົດວັນເວລາ, ການກໍ່ສ້າງເຄຫະສະຖານເຮັດໃຫ້ພົບຄວາມຫຍຸ້ງຍາກໃນການສັນຈອນຂອງຜູ້ໃຊ້ລົດໃຊ້ຖະໜົນ ແລະ ອື່ນໆ. ຄະນະຮັບຜິດຊອບໄດ້ກ່າວເຕືອນ, ສຶກສາອົບຮົມບັນດາເຈົ້າຂອງກິດຈະການທີ່ລະເມີດລະບຽບ, ພ້ອມທັງມອບໃຫ້ອົງການຈັດຕັ້ງບ້ານເປັນຜູ້ຕິດຕາມກວດກາຊ່ວຍ. ສ່ວນປ້າຍໂຄສະນາທີ່ບໍ່ຖືກລະບຽບຫຼັກການ ໄດ້ຍຶດ ແລະ ມ້າງອອກ, ພ້ອມທັງບັນທຶກເປັນລາຍລັກອັກສອນກ່າວເຕືອນ, ທັງມອບຄວາມຮັບຜິດຊອບໃຫ້ເຈົ້າຂອງກິດຈະການໝັ່ນທຳຄວາມສະອາດຂອບເຂດຄວາມຮັບຜິດຊອບຂອງຕົນ ແລະ ປະດັບປະດາທຸງທິວ, ທຸງຊາດ, ທຸງພັກ ເພື່ອກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງທີ່ຈະໄຂຂຶ້ນໃນໄລຍະໃກ້ໆນີ້.